ເມນູອາຫານໂຕໂມະມື້ນີ້ ຊິເຮັດໝົກເຫັດໃສ່ໝາກລິນໄມ້ເດີພີ່ນ້ອງເດີ. ນີ້ ໝາກລິນໄມ້ກໍເອົາໝາກລິນໄມ້ດິບພີ່ນ້ອງ, ໝາກລິນໄມ້ຢູ່ຫຼັງບ້ານປູນວດນີ້ແຫຼະ ອ່ອນໆ ເອົາມາແຊ່ນ້ຳເກືອພີ່ນ້ອງເອີຍ. ບໍ່ໃຫ້ມັນຂົມຫຼາຍ ຊອຍຕອນນັ້ນ ຊອຍເປີ້ນໃຫ້ມັນໃຫຍ່ໆນະພີ່ນ້ອງ. ອັນນີ້ລະແມ່ນເຫັດເດີ ເຫັດຂອນ ໂຕນວດໄປເກັບມື້ວານນີ້ກັບໂຕໂມະພີ່ນ້ອງເອີຍ. ເອົາມາຊອຍນ້ອຍໆຊີ້ ແລ້ວກະເອົາມາໝົກໃສ່ກັນໄດ້ບາດນີ້ພີ່ນ້ອງເອີຍ. ຊິເຮັດໝົກເຫັດ ໂຕນວດວ່າຢາກກິນໝົກເຫັດໃສ່ໝາກລິນໄມ້ວ່າຊັ້ນ. ໝາກລິນໄມ້ເຮົາກໍມີຢູ່ເຮືອນນີ້ ໝົກເອົາຊະວ່າຊັ້ນ ໂຕໂມະເອີຍ. ນີ້ ຜັກອີ່ຕູຫອມບົວກໍຢູ່ສວນໂຕນວດນີ້ແຫຼະ ໂຕກໍງາມໆ ພີ່ນ້ອງເອີຍ. ເຄື່ອງຫອມນີ້ກໍມີຂ່າ ມີຫົວຜັກບົ່ວ ຫົວສີໄຄ ໝາກເຜັດ ມີເຂົ້າເບືອເດ້ພີ່ນ້ອງ, ເຂົ້າເບືອກໍກຳລັງເລີ່ມ ມີອັນນັ້ນ ໃສ່ຊີ້ນໝູ ຊີ້ນຂາມັນມີໜັງນຳ ມັນຈັ່ງແຊບພີ່ນ້ອງ. ເອົາໜັງມັນໃສ່ນຳ ແຊບໆເດີພີ່ນ້ອງ. ໂຕໂມະຊິເຮັດໝົກເຫັດໃສ່ໝາກລິນໄມ້ສູ່ພີ່ນ້ອງກິນເດີມື້ນີ້ເດີ. ເອົາ ຖ້າກິນພ້ອມກັນພີ່ນ້ອງ ມັນສຸກກ່ອນນະ. ເຫັດກໍງາມໆ ຊອຍອ່ອນໆ ເຫັດ ແລ້ວກໍມີໝາກລິນໄມ້ນີ້ ແຊບໆ ພີ່ນ້ອງ. ເອົາ ຖ້າກິນເດີພີ່ນ້ອງ ທາງໃກ້ທາງໄກທຸກຄົນ.